Abang drau jua. Abang alai. Abang alai ba. Prah lui dah. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍທຸກຄົນເອີຍ. ຕອນນີ້ເຮົາກະຕື່ນນອນນະ ໄດ້ຄ້າງຄືນທຸກຄົນເອີຍ ກັບມາແຕ່ເຂດເມືອງນອກຫັ້ນແຫຼະ ກັບມາທີ່ຊົນນະບົດເມືອງນອກ. ຕອນນີ້ມາຄ້າງຢູ່ບ້ານເຂົາເຈົ້ານີ້ນະ ເພາະວ່າເມືອບໍ່ໄດ້ທຸກຄົນ ພາຍຸເຂົ້າອີກແລ້ວທຸກຄົນເອີຍ. ຕອນນີ້ນ້ຳເຊກຳລັງຂຶ້ນຫຼາຍເລີຍ. ໂອ້ຍ ນະ ຕອນນີ້ກະນອນຢູ່ເຮືອນອ້າຍຢູ່ນີ້ແຫຼະນະ ນອນແຕ່ມື້ຄືນນີ້. ຕອນນີ້ກໍຊິລອງເບິ່ງນ້ຳເຊຢູ່ບ້ານເຂົາເຈົ້ານະທຸກຄົນເອີຍ. ຫວັງວ່າຢູ່ບ້ານບ່າວເຄກະນ້ຳເຊກໍອາດຈະຫຼາຍຄືກັນ. ໂອ້ ມາ ມາ ຄ້າງຄືນ ກັບມາແຕ່ຊົນນະບົດເມືອງນອງ ມື້ຄືນນີ້ຮອດນີ້ກໍອາດຈະແມ່ນ 9 ໂມງ ຫຼືວ່າ 21 ໂມງນະທຸກຄົນ. ຕອນນີ້ກໍຊິລົງເບິ່ງນ້ຳເຊ ຍັງເມືອບ້ານບໍ່ໄດ້ທຸກຄົນເອີຍນະ. ນ້ຳຂຶ້ນຫຼືວ່ານ້ຳລົງບໍ່? ກຳລັງຊອກແກເດີແກ ກຳລັງຊອກເລີຍຕອນນີ້. ເອີ ອຸ້ຍ ກຳລັງຊອກລືເລີຍນີ້ເດ້. ຮະ? ເອີ ໂອ້ຍ ລືບເຈີເນຍເຮ. ໂອ້ຍ ນ້ຳຖ້ວມນາອີກແລ້ວນະທຸກຄົນເອີຍ ຖ້ວມແລ້ວນາບ່າວເຄທຸກຄົນເອີຍ. ເອີ ເອົາ ເອົາ ເຕະ ເຕະ ໂດກະໂລກິ ໂດກະໂລກິ ເຮົາວ່າ ເຕະ ເຕະ ໂດກະໂລກິ ໂດກະໂລກິ. ເອົາ ເອົາ ເປັນໄງເດີ ເຈົ້າ ເອີ ແສງເຈີມາກີ້ ນັ້ນ ນັ້ນເດີນີ້. ໂອ້ ຫາເບີຕຸມຣໍນະ ເບະນະ ທີ່ຈື່ນະ. ຕອນນີ້ນ້ຳກະກຳລັງຂຶ້ນເລີຍທຸກຄົນ ແຕ່ວ່າມັນຈະຂຶ້ນຄ່ອຍໆນະ. ໂອ້ ໂຕ ເຂົາເຈົ້າຈະລົງສະເຮືອສະຫຍັງນະ ຮັກສາເຮືອ. ອັນນີ້ນະ ເຂົາເຈົ້າກວບຜ້າບັດໄວ້ ເຮືອບັກໃຫຍ່ນະ ເຂົາເຈົ້າໄດ້ກວບຜ້າບັດຜ້າຫຍັງໄວ້ທຸກຄົນເອີຍ. ຖ້າວ່າບໍ່ໄດ້ກວບໄວ້ ມັນອາດຈະ ເຈົ້າຈະລົງເບິ່ງນ້ຳເຊນ້ຳຫຍັງນີ້ແຫຼະ ຕອນເຊົ້າທຸກຄົນເອີຍ. ບາງຄົນກໍຈະກະກຽມສີເຂົ້າສີຫຍັງນະ ເພາະວ່ານ້ຳຫຼາຍ ບາງທີເຂົາເຈົ້າກໍຈະໜີນ້ຳທຸກຄົນເອີຍ. ນີ້ ຍັງຢູ່ຈຸດນີ້ບ່າວເຄທຸກຄົນນະ. ແຕ່ວ່າຕອນນີ້ຝົນກໍກຳລັງຕົກລົງມາຢູ່ ນ້ຳກໍກຳລັງຂຶ້ນຢູ່ທຸກຄົນເອີຍ. ຢູ່ຈຸດນີ້ແຫຼະ ລະເຈາະເກມລະເຈາະ ເອົ້າ ຕົນເຮີມເດີ ຄືມາລຸຍເກມໄວ້ໃໝ່. ຂຶ້ນມາແຕ່ນ້ຳເຊນະ ລົງເບິ່ງນ້ຳເຊ ນ້ຳເຊກໍກະຫຼາຍຢູ່. ໂອ້ ສາວບໍ່ຄ່ອຍເຫັນເລີຍ. ຢູ່ຮ້ານຄ້າເອີຍ ເພິ່ນເອົາ ເຂົາເຈົ້າຂາຍນີ້ຄືເກົ່າເດ້ ເລີ່ມຂາຍແລ້ວບັດນີ້ ຂາຍອາຫານນະ ທຸກຢ່າງເລີຍ. Đun chứ hưn chong bể này. Hưn chong này đun chứ bể. ນ້ຳຂຶ້ນຫຼາຍແບບນີ້ແລ້ວ ເຂົາເຈົ້າກະກຽມສີນ້ຳ ເອົາ ສີເຂົ້າສີນ້ຳກັນເດ້ທຸກຄົນເອີຍ ກະກຽມໄວ້ນະ ຖ້າວ່ານ້ຳຂຶ້ນຫຼາຍແລ້ວ ເຂົາເຈົ້າຈະມານີ້ນຳ. ເຮີດເຊັນເບິດ ເຮີດເຊັນບໍ່? ຂອງໂຕມັນແຫຼະ 10 ພັນ ເຮັດອອນບາດໂຕອີກນະ. ຝົນຕົກມື້ຄືນນີ້ໂຄດແຮງເລີຍທຸກຄົນເອີຍ ນ້ຳຢູ່ໃນກະປຸຍເຂົາເຈົ້າຈົນວ່າເຕັມເລີຍນີ້ ນະທຸກຄົນເອີຍ. ຕອນນີ້ກະຍັງຢູ່ໃນໝູ່ບ້ານ ກຳລັງຫາຄົນທີ່ຢາກຂ້າມຫ້ວຍໂຕນັ້ນແຫຼະທຸກຄົນເອີຍ. ສິ່ງທີ່ຍາກທີ່ສຸດກໍຄືຫ້ວຍໂຕນັ້ນແຫຼະນະ. ຖ້າວ່າເຫັນຄົນອອກໄປພຸ້ນ ກໍເຮົາຕ້ອງໄດ້ຂໍຂີ່ນຳເຂົາເຈົ້າ ຂໍຂີ່ເຮືອນຳເຂົາເຈົ້າ. ຕອນນີ້ກໍຍັງບໍ່ທັນໄດ້ເຫັນຄົນຢູ່. ຍັງຢູ່ໃນໝູ່ບ້ານນະ ຕອນນີ້ຊິພາທຸກຄົນໄປເບິ່ງວິຖີຊີວິດຊາວບ້ານເພິ່ນນີ້ແຫຼະ. ນ້ຳຂຶ້ນແບບນີ້ແລ້ວ ເຂົາເຈົ້າກະກຽມສີເຂົ້ານະ ສີເຂົ້າສີຫຍັງນັ້ນລະ ກະກຽມສີເຂົ້າໃຫ້ຫຼາຍໆ. ຖ້າວ່ານ້ຳຂຶ້ນຫຼາຍແລ້ວ ເຂົາເຈົ້າຈະໜີນ້ຳນະ. ອັນນັ້ນຄືສະບຽງອາຫານຂອງເຂົາເຈົ້າເດ້ທຸກຄົນເອີຍ. ຕອນນີ້ກຳລັງຢູ່ໃນໝູ່ບ້ານເລີຍ. ວົນໄປວົນມາກໍຕ້ອງໄດ້ລົງເບິ່ງນ້ຳຄືເກົ່າຫັ້ນແຫຼະທຸກຄົນເອີຍນະ. ລົງເບິ່ງນ້ຳ ເພາະວ່າຄົນອາດຈະຫຼາຍແລ້ວ ລົງເບິ່ງນ້ຳທຸກຄົນເອີຍ. ເຂົາເຈົ້າກໍມີແຕ່ລົງເບິ່ງຫັ້ນແຫຼະ ເພາະວ່ານ້ຳກະມັນຈະຂຶ້ນແຮງໃນຊ່ວງນີ້ ຂຶ້ນຫຼາຍ ຝົນຕົກຢູ່ເໜືອນະ ຝົນຕົກຢູ່ຫວຽດ ມັນກະຈະໄຫຼລົງມາພີ້ແຫຼະ ສອງເຊ ສາມເຊ ມັນຈະໄຫຼລົງມາຢູ່ເຊບັງຫຽງເຊດຽວນີ້ ມັນກະຈະເຮັດໃຫ້ນ້ຳມັນແຫ້ງແລ້ວໄດ໋ທຸກຄົນ. ຝົນກຳລັງເລີຍ ກຳລັງຕົກເລີຍ. ໂອ້ຍ. ເປາະລະໃຫ້ແກະຢ່າງກີ້ລະ ນາວ. ກຳລັງຫາຄົນຊິຂ້າມໄປຝັ່ງພຸ້ນຫັ້ນແຫຼະທຸກຄົນ. ຕອນນີ້ຍັງບໍ່ເຫັນນ້ອງຄົນນັ້ນ ຊິໄປລ້ຽງງົວຂ້າມໄປພຸ້ນແລ້ວ. ເນົາໄກ່ຕະແກງດ່ວນ. ອ້າວ ເປາະລາວໃຫ້ໄກ່ແລ້ວ ເມື່ອກີ້ບໍ່ໄດ້ໄກ່. ຍ່າງລົງໄປເບິ່ງນ້ຳອີກຄັ້ງນະ ອີກເທື່ອ. ຕອນນີ້ກໍຍັງຢູ່ໃນໝູ່ບ້ານນັ້ນແຫຼະ ກັບບ້ານບໍ່ໄດ້ທຸກຄົນເອີຍ ຍັງເມືອບໍ່ໄດ້ນະ. ໂອ້ ນ້ຳກຳລັງຂຶ້ນ ກຳລັງຂຶ້ນເລີຍ. ແບກເປົາໜໍ່ໄມ້ແຫ້ງໄດ້ນັ້ນ ເຈົ້າຊິອອກໄປຂາຍຢູ່ເມືອງທຸກຄົນເອີຍ. ລົງເບິ່ງນ້ຳອີກຄັ້ງນະ. ດີແຕ່ໃສ່ເກີບອັນນັ້ນ ເກີບໂບກນະ ຖ້າວ່າບໍ່ໄດ້ໃສ່ເກີບໂບກກໍມັນຈະເຮັດໃຫ້ມື່ນອີກທຸກຄົນເອີຍ. ໂອ້ ນ້ຳຫຼາຍສ່ຳນີ້ກໍ ເຂົາເຈົ້າຍັງຊິຢາກຂ້າມເຮືອໄດ້ທຸກຄົນ ວ່າເຂົາເຈົ້າຊິຂ້າມໄດ້ຫຼືບໍ່ນະ. ເຂົາເຈົ້າຂ້າມເຮືອໃຫຍ່ເຮືອນີ້. ເຂົາເຈົ້າຊິຂັບລົງລົດຈັກໄດ໋ ເຂົາເຈົ້າຊິຂັບລົງທາງນີ້ແຫຼະ ແລ້ວເຂົາເຈົ້າຊິຂີ່ເຮືອໃຫຍ່ໂຕນີ້ເລີຍ. ເຮືອຫຼາຍໆລຳຢູ່ ນີ້ ນີ້ກໍແມ່ນ. ໂອ້ ນ້ຳໂຄດຫຼາຍເລີຍທຸກຄົນເອີຍ ແຕ່ວ່າຍັງບໍ່ຮູ້ວ່າຢູ່ບ້ານບ່າວເຄນມັນຫຼາຍສ່ຳໃດນະ. ແຕ່ວ່າຢູ່ບ້ານເຂົາເຈົ້ານີ້ເຫັນແລ້ວ ຫຼາຍອີ່ຫຼີທຸກຄົນເອີຍ. ໂອ້ ເຂົາເຈົ້າຂັບເຮືອເຂົາເຈົ້າເອງເດ້ ອ້າຍເພິ່ນມີເຮືອມີຫຍັງນະ. ເຈົ້າຊິແກ່ໜໍ່ໄມ້ມາຂາຍຢູ່ເມືອງພຸ້ນແຫຼະທຸກຄົນເອີຍ. ເກືອບ 100 ໂລໄດ້ຢູ່ໃນຫັ້ນ. ໂອ້ ດີ. ບໍ່ສະໜຸກມາແລ້ວຊະ ສະໜຸກເປັນນົກ. ເອົາໄວ້ໜ້ອຍເຊີ. ໂອ້ ເດີມານີ້ບັດອຽນ ອຽນຊິທະເລກໍຖືວ່າ ອຸ້ຍ ອຸ້ຍ ອຸ້ຍ. ໄປແລ້ວ ຢູ່ທີ່ຢູ່ອ້າຍ ທີ່ເຊົາຢູ່ຫວາ. ໄປໄດ້ອັນນີ້ ກຳລັງຖອຍອອກເລີຍ. ໄປຢູ່ລາວກີລາໃຫຍ່ ມັນກໍປຸບດຳລະ. ນະ ມັນກໍປຸມດຳລະເດ້ ມັນດຳ ແຕ່ປຸມດຳ. ມັນຊິຂຶ້ນເຂ່ຍອີ່ຫຍັງໄກ່ເຂົາເຈົ້າ ຢູ່ຄໍມັນບໍ່ມີຂົນເລີຍເດ້ ໄກ່ລຸ້ນນີ້ ໄກ່ລຸ້ນນີ້. ບິນລົງມາແລ້ວທຸກຄົນ. ເອົາ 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 ກຳລັງຢູ່ໃນໝູ່ບ້ານນັ້ນແຫຼະ ຝົນກໍກຳລັງຕົກ ກະຈະພະຍາຍາມເລາະໃຫ້ທຸກຄົນໄດ້ເບິ່ງບັນຍາກາດຊ່ວງຝົນຕົກ ຫຼືວ່າຊ່ວງພາຍຸເຂົ້າໃຫ້ທຸກຄົນເລີຍ. ທຸກຄົນເອີຍ ຕອນນີ້ກະຊິຂີ່ເຮືອນຳນ້ອງເພິ່ນຂ້າມຫ້ວຍໂຕນັ້ນລະທຸກຄົນເອີຍນະ. ກຳລັງຍ່າງອອກໄປ ກຳລັງຍ່າງອອກໄປແຕ່ໝູ່ບ້ານເລີຍຕອນນີ້. ຕອນນີ້ກະ 10 ໂມງເກືອບເຄິ່ງແລ້ວນະ. ຖ້າເຂົາເຈົ້າມາລ້ຽງງົວລ້ຽງຄວາຍນະທຸກຄົນ. ນີ້ ຂີ່ນຳນ້ອງຊາຍເພິ່ນໄປລ້ຽງງົວ. ເກືອບບໍ່ໄດ້ເມືອບ້ານ. ຊິເລຍທັກຢາເລີຍຕະແກງ 10 ໂມງຢູ່ໄດ໋ນີ້ເດ້. ມາລຸ້ນນຳກັນທຸກຄົນເອີຍ ວ່ານ້ຳຫ້ວຍຫຼາຍສ່ຳໃດນະ. ບາງທີກໍຈະໄດ້ລອຍນຳ ບາງທີກໍຂີ່ເຮືອ. ນ້ອງເພິ່ນໄດ້ຖືໄມ້ຝາຍຄົບຊຸດເລີຍ. ອຸ້ຍ. ສະບາຍດີຈ້າ. ໂອ້ ញ៉ាຈູຕິແຫຼະ ອາກີ ញ៉າຈູຕິແຫຼະ ຈາບັງ. ອຸ້ຍ ທຸກຄົນເອີຍ ອາບັງເດີ ຈາ ບັງອະໄລ ບັງອະໄລບໍ່? ປາລຸຍເດີ ບັງລໍ ກຸມານເຮະເດີ ກີ ກຸມານເຮະເດີ. ໂອ້. ນາງມາເລຮັບເດີ ຕຸມຣໍ ຕະເຕຈີຍາວເກ ເດີ ເມຍຕະກົດເຈີ. ໄດ້ພໍ້ຜູ້ສາວມາແຕ່ຫາໜໍ່ໄມ້ໄລ່ຍາມຕອນເຊົ້າທຸກຄົນເອີຍ ໄດ້ທັກຖາມເຂົາເຈົ້ານະ ແຕ່ວ່າໄດ້ຖາມກະເລື່ອງຖາມພາສາເຮົາເອງແຫຼະ ມາແຕ່ໃສວະ ມາແຕ່ໄປຫາໜໍ່ໄມ້ ຢູ່ແຕ່ຈຸອາບັງ ເພິ່ນວ່າ ຢູ່ແຕ່ແຫຼະ ຢູ່ແຕ່ຈຸອາບັງ ຄົນເອີຍ ມາແຕ່ໃສ ມາແຕ່ໄປຫາໜໍ່ໄມ້ ເພິ່ນວ່າ ທຸກຄົນເອີຍ ນີ້ແຫຼະ ຕອນເຊົ້າ 10 ໂມງນະ ເຂົາເຈົ້າໄປແຕ່ 6 ໂມງ 7 ໂມງນະ ເຫັນຢູ່ເມື່ອກີ້ທຸກຄົນເອີຍ ສາມສີ່ຄົນນະ ເຂົາເຈົ້າຫາງ່າຍຢູ່ນະ ແຕ່ວ່າເຂົາເຈົ້າຕ້ອງໄດ້ລອຍນຳຈຸດນີ້ແຫຼະ ຖ້າໃຜທີ່ຈະຂ້າມໄປພຸ້ນຕ້ອງໄດ້ລອຍນຳຈຸດຫ້ວຍຈຸດນີ້ ນ້ຳກຳລັງຫຼາຍເລີຍຕອນນີ້ນະ. ໄດ້ຂ້າມຫ້ວຍຈາກຈຸດນັ້ນຮຽບຮ້ອຍທຸກຄົນເອີຍ. ໂອ້ ຖ້າວ່າບໍ່ມີເຮືອອາດຈະບໍ່ລອດ ຂ້າມບໍ່ໄດ້ທຸກຄົນເອີຍ. ນ້ຳຫຼາຍ ເຮົາກະລອຍນ້ຳບໍ່ຄ່ອຍເກັ່ງປານໃດ ຖ້າລອຍເປັນຕອນນີ້ຈົມເລີຍ. ຕອນນີ້ກຳລັງຊິຍ່າງໄປເມືອບ້ານທຸກຄົນເອີຍ. ຢູ່ນີ້ແຮ່ງນ້ຳຫຼາຍທຸກຄົນເອີຍ. ໄປ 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 ຕອນ ເອົາ ຮະ ຝົນກະກຳລັງຊິມາເລີຍ. ຕິດເກີບ. ນີ້ແມ່ນດອກ ມານຳມາຣອເລີຍນີ້. ນີ້ແຫຼະ ນ້ອງເພິ່ນມາລ້ຽງງົວນັ້ນແຫຼະ ນ້ອງຊາຍເພິ່ນ. ງົວກໍສະບາຍ ປ່ອຍໄວ້ຢູ່ແຫຼະ ເວເລີຍນີ້. ນ້ອງຊາຍເພິ່ນມາລ້ຽງງົວນີ້ແຫຼະ. ໂອ້ ເອີ ຕະເວັນຮູ້ຢ່າເລີນນີ້ເລີຍ. Tundru lah dah kat ke wira. ຮອດພີ້ແລ້ວ Tundru ຢູ່ໃນລີຕະກອງ. ເອົາ wira ເດ້ ກຳແພງເອີຍ. ນີ້ ນາເຂົາເຈົ້າກໍຖ້ວມແລ້ວ ນ້ຳຖ້ວມອີກແລ້ວທຸກຄົນເອີຍ. ນີ້ ນ້ຳແຍ່ເຂົ້າເລີຍ. ເອົາ ຕອນນີ້ເຮົາກຳລັງຊິຍ່າງແຖວນີ້ແຫຼະ. ສ່ຳນີ້ກໍຍັງໄຄແດ່ ເຮົາຂ້າມເອົານະທຸກຄົນ. ຖ້າວ່າມັນເລິກຫຼາຍກໍຊິປຽກສົ້ງປຽກເສື້ອນະ ຂ້າມບໍ່ໄດ້. ຕ້ອງກວດເບິ່ງຈຸດນີ້ກ່ອນວ່າມັນຊິເລິກສ່ຳໃດ. ໂອ້ ມັນຕ້ອງແບບໃດລະ? ໂອ້ ບໍ່ໄດ້ແລ້ວ ກັບຄືນ ຫາບ່ອນຈຸດ ຕື້ນໆນະ. ເລິກຫຼາຍລະ ບໍ່ໄປເດ້. ຂ້າມດົງໂຕນີ້ອອກມາໃສ່ນາເຂົາເຈົ້າ ລັດເອົາ ກໍຊິຮອດທາງແລ້ວ ທາງການໄປພຸ້ນ. ຍາມນີ້ນະໂຄດລຳບາກເລີຍ. 10 ໂມງ ເກືອບ 11 ໂມງແລ້ວຕອນນີ້. ກຳລັງຍ່າງເມືອແລ້ວນະທຸກຄົນເອີຍ. ກຳລັງມຸ່ງໜ້າໄປສູ່ໝູ່ບ້ານບ່າວເຄຫັ້ນແຫຼະ ແລ້ວກໍຈະຮອດໝູ່ບ້ານບ່າວເຄ ກໍຈະໄດ້ຕໍ່ເປັນວິດີໂອໃໝ່ໃຫ້ທຸກຄົນໄດ້ເບິ່ງນະ ວ່າຝົນຕົກພາຍຸເຂົ້າ ພາຍຸບົວລອຍ ພາຍຸບົວລອຍ ຊື່ພາຍຸນະ ເຫັນໃນເຟສເມື່ອກີ້ ເຂົ້າລາວແລ້ວ. ອັນນີ້ຄືເຫຼັກສັບກົບ ແຕ່ວ່າເມື່ອກາງເວັນອາດຈະບໍ່ໄດ້ກິນກົບທຸກຄົນ ຖ້າວ່າກາງຄືນອາດຈະພໍໃຊ້ໄດ້ຢູ່ເດ້. ຖືໂຄມຄົບເດ້ ໂຄມໄຟສາຍຄົບເລີຍ ໂອເຄ ຖື ຖ້າວ່າເມື່ອກາງຄືນກໍຈະຫາກົບຫາຫຍັງນີ້ແຫຼະ ແຕ່ວ່າກາງເວັນກໍອາດຈະບໍ່ໄດ້. ຕອນນີ້ກຳລັງຍ່າງເລີຍ 4-5 ກິໂລ ລຸຍ. ນີ້ ຢູ່ນີ້ກໍນ້ຳຫວດແລ້ວ. ນີ້ ຜ່ານໄປເປັນ 2-3 ນາທີນະ ຕອນນີ້ກະເກືອບຊິເຄິ່ງທາງໝູ່ບ້ານກັບໝູ່ບ້ານນະທຸກຄົນເອີຍ. ເຄິ່ງທາງກັບໝູ່ບ້ານເຂົາເຈົ້າທີ່ຢູ່ເມື່ອກີ້ ແລ້ວກະໝູ່ບ້ານບ່າວເຄ ກະຖືວ່າມາຮອດຈຸດນີ້ກະເຄິ່ງທາງນະ. ຕອນນີ້ກຳລັງຍ່າງໄປ ອີກ 1 ຊົ່ວໂມງພຸ້ນແຫຼະຈຶ່ງຮອດ ເພາະວ່າເຮົາຕ້ອງໄດ້ຄ່ອຍຍ່າງ. ໂອ້ ສຽງນ້ຳຕົກຕາດ ໂຄດດັງຂະໜາດເລີຍ. ເອົາ ທຸກຄົນເອີຍ ຜ່ານໄປເປັນ 50 ນາທີນະ ຕອນນີ້ກະຮອດຈຸດນີ້ແລ້ວ ຮອດຫ້ວຍທຳບິງນະທຸກຄົນເອີຍ. ຝົນກະກຳລັງຕົກ ອູ້ ຝົນຕົກຕັ້ງແຕ່ນາເຂົາເຈົ້ານະ ຝົນຮ່ຳ ແຕ່ວ່າດີແຕ່ຖືຄັນຮົ່ມທຸກຄົນເອີຍ ຖືຄັນຮົ່ມມາລະ ສ່ຳຝົນສ່ຳນີ້ບໍ່ຢ້ານນະ. ຕອນນີ້ກຳລັງຕົກເລີຍ. ມັນເປັນຊ່ວງລະດູຝົນຕົກ ເຮົາຈະຫາຍມັນບໍ່ໄດ້ທຸກຄົນເອີຍ. ຮະ ຍັງອີກ 1 ກິໂລ ຫຼືວ່າ 1 ຫຼັກກະຈະຮອດໝູ່ບ້ານນະ. ຍັງສ່ຳນັ້ນແຫຼະ ຈະຮອດໝູ່ບ້ານບ່າວເຄທຸກຄົນເອີຍ. ຖ້າວ່າຢູ່ດົນໆນີ້ ນ້ຳຫ້ວຍອາດຈະມາໄດ໋ທຸກຄົນເອີຍນະ. ເຮົາຕ້ອງຍ່າງກາຍວິດຫ້ວຍໃຫ້ມັນໄວໆໂລດນະ ໃຫ້ມັນກາຍຫ້ວຍໄວໆໂລດ. ໂອ້ຍ ໂອ້ຍ ນີ້ ໝື່ນທຸກຄົນເອີຍ ເກືອບລົ້ມເລີຍນີ້. ເອົາ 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 ກຳລັງຍ່າງໄປຕອນນີ້ ເຫັນບໍ່? ນ້ຳກຳລັງມາເລີຍ ພີ້ ນ້ຳກຳລັງມາເລີຍທຸກຄົນເອີຍ. ນີ້ກໍໝື່ນເດ້ ຈຸດນີ້ເດ້ ເຮົາຕ້ອງໄດ້ຄ່ອຍຍ່າງເດ້ ຈຸດນີ້ເດ້ທຸກຄົນເອີຍ. ຖ້າວ່າຍ່າງໄວມັນຈະເຮັດໃຫ້ເຮົາລົ້ມ ຖ້າວ່າລົ້ມນະຜິດພາດທຸກຢ່າງເລີຍ. ໂອ້ ຮະ ກຳລັງຍ່າງເລີຍຕອນນີ້ ໃກ້ຊິຮອດແລ້ວ ໃກ້ຊິຮອດບ້ານແລ້ວ.